ຂ້າພະເຈົ້າ ພັນເອກ ທອງດຳ ດວງມາລາ ຫົວໜ້າການທະຫານກອງພັນໃຫຍ່ 497 ຂ້າພະເຈົ້າຂໍຕາງໜ້າໃຫ້ນາຍ ແລະ ພົນທະຫານທົ່ວກອງພັນໃຫຍ່ 497 ສຸດທີ່ເປັນກຽດ ແລະ ພາກພູມໃຈທີ່ສຸດຕໍ່ກັບການເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວ ທາງດ້ານປະລິມານ ແລະ ຄຸນນະພາບ ນັບແຕ່ມື້ກຳເນີດເກີດຂຶ້ນມາໃນວັນທີ 20 ເດືອນມັງກອນ ປີ 149 ເຊິ່ງມັນເປັນເຫດການປະຫວັດສາດອັນໜຶ່ງ ທີ່ກຳເນີດເກີດຂຶ້ນຂອງກຳລັງປະຕິວັດ ເກີດມາຈາກປະຊາຊົນ ໂດຍປະຊາຊົນ ແລະ ຮັບໃຊ້ປະຊາຊົນ. ຜ່ານໄລຍະການປົດປ່ອຍຊາດກອງທັບປະຊາຊົນລາວ ຜ່ານຜ່າທຸກນານາປະການ, ເສຍສະຫຼະເລືອດເນື້ອເພື່ອປະເທດຊາດ. ພາຍໃຕ້ການນຳພາຊີ້ນຳໂດຍກົງດັ່ງກ່າວນັ້ນ, ຂ້າພະເຈົ້າເຊື່ອໝັ້ນວ່າກອງທັບຂອງພວກເຮົາຍັງຈະກ້າວໜ້າຢ່າງບໍ່ຢຸດຢັ້ງ. ທາງດ້ານຄຸນນະພາບກໍຄືປະລິມານ, ຂ້າພະເຈົ້າເຊື່ອໝັ້ນທີ່ສຸດແມ່ນທາດແທ້ປະຕິວັດ, ຄວາມຈົງຮັກພັກດີຕໍ່ພັກ ຕໍ່ປະຊາຊົນ ກໍຄືປະຊາຊົນບັນດາເຜົ່າ. ຜ່ານໄລຍະປີ 2025 ນີ້, ກອງພັນໃຫຍ່ 497 ຂອງພວກເຮົາກໍແມ່ນກອງພັນໜຶ່ງທີ່ຂັ້ນເທິງໄດ້ໄວ້ເນື້ອເຊື່ອໃຈ. ໃນນັ້ນ, ຂັ້ນເທິງໄດ້ຄັດເລືອກເອົາກອງພັນໃຫຍ່ 497 ຂອງພວກເຮົາເຂົ້າຮ່ວມການຊ້ອມຮົບລາວລົດ 2025 ຮ່ວມກັບສະຫະພັນຣັດເຊຍ. ຜ່ານການເຂົ້າຮ່ວມຊ້ອມຮົບຕົວຈິງນັ້ນ, ເຫັນວ່າພະນັກງານນັກຮົບຂອງເຮົາທຸກສະຫາຍມີຄວາມຈູບຈາວຫ້າວຫັນ, ມີຄວາມມານະອົດທົນເພື່ອຮ່ຳຮຽນ. ໃນການເຂົ້າຮ່ວມຕົວຈິງນັ້ນ, ເຫັນວ່າບັນດາສະຫາຍມີຄວາມອົດທົນຜ່ານຜ່າ ເພື່ອຮ່ຳຮຽນເອົາບົດຮຽນອັນລ້ຳຄ່າ, ໂດຍສະເພາະການນຳໃຊ້ອາວຸດເຕັກນິກທີ່ທັນສະໄໝ. ຂ້າພະເຈົ້າຖືໂອກາດນີ້ໃນວັນສ້າງຕັ້ງກອງທັບຄົບຮອບ 70 ປີນີ້ ໃຫ້ບັນດາທ່ານການນຳພັກລັດຈົ່ງມີສຸຂະພາບເຂັ້ມແຂງ, ສືບຕໍ່ຊີ້ນຳນຳພາປະເທດຊາດຂອງພວກເຮົາໃຫ້ມີຄວາມຈະເລີນກ້າວໜ້າ. ອວຍພອນບັນດາສະຫາຍຄະນະນຳກະຊວງຂອງປະເທດ ຈົ່ງມີສຸຂະພາບເຂັ້ມແຂງ, ສືບຕໍ່ນຳພາກອງທັບປະຊາຊົນລາວອັນນີ້ເປັນກອງທັບທີ່ມີແບບແຜນທີ່ທັນສະໄໝ, ໂດຍສະເພາະກຳລັງທີ່ພິເສດຂອງເຮົາ ໃຫ້ນັບມື້ກ້າວຂຶ້ນເພື່ອເຮັດສຳເລັດໜ້າທີ່. ອວຍພອນບັນດາສະຫາຍທັງໝົດໃນກອງທັບ ກໍຄືໂດຍສະເພາະໃນກຳລັງທີ່ພິເສດ ຈົ່ງມີສຸຂະພາບເຂັ້ມແຂງ ພ້ອມແລ້ວທີ່ເຮັດສຳເລັດໜ້າທີ່ທີ່ປະຊາຊົນມອບໝາຍ.